ຕົວ ພີ່ນ້ອງ ຈົນນ້ຳລາຍຈົນເຫີຍເນາະ. ເອົາແພໄປເຊັດໃຫ້ເພິ່ນແດ່. ກາງຄືນ. ໂອ້ຍ ພີ່ນ້ອງເອີຍເນາະ ລູກລາວບໍ່ສະບາຍ. ເອົາ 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 ຄົນນ້ອຍ ໃຫ້ຄົນນ້ອຍ ໃຫ້ລ່ຳໃຫ້ລວຍ ໃຫ້ມີຄວາມສຸກຄວາມຈະເລີນເດີ. ແມ່ໃຫຍ່ໃຈດີເດີ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຖືກລາງວັນທີ 1 ເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເດີ ສາທຸ ຢູ່ດີມີແຮງ. ໂອເຄ. ບ່າວນ້ອຍຄືກັນ ໃຫ້ຢູ່ດີມີແຮງ ໂດຍ ໃຫ້ສຸຂະພາບຫາຍ. ເນາະພີ່ນ້ອງ ຕອນນີ້ກໍມາຮອດຈອດເຖິງເຮືອນຊານບ້ານຊ່ອງ ເອື້ອຍບົວສີ ພີ່ນ້ອງເອີຍເນາະ. ກໍຄືມື້ນີ້ທາງບ່າວນ້ອຍກໍມີພາລະກິດອີກຕາມເຄີຍ ພີ່ນ້ອງເອີຍເນາະ. ກໍມີແມ່ໃຈດີທ່ານເກົ່າທ່ານເດີມ ພີ່ນ້ອງ ເພິ່ນກໍຝາກເງິນໃຫ້ທາງບ່າວນ້ອຍນີ້ ມາໃຫ້ທາງເອື້ອຍບົວສີເພິ່ນເນາະ ພໍໄດ້ຊື້ຢູ່ຊື້ກິນ ພີ່ນ້ອງ ຈຳນວນຢູ່ 500 ບາດ ພີ່ນ້ອງເອີຍເນາະ. ພໍໄດ້ຊື້ຢູ່ຂອງກິນ ພີ່ນ້ອງເອີຍເນາະ. ກໍມາເບິ່ງເນື້ອທີ່ດິນເພິ່ນເລີຍເນາະ ພີ່ນ້ອງເນາະ ເປັນຈັ່ງໃດ ໄດ້ຕົກລົງປົງໃຈກັນແລ້ວບໍ່ ຫຼືວ່າຈັ່ງໃດ ພີ່ນ້ອງເນາະ. ໄປຊະພີ່ນ້ອງ ເຂົ້າໄປຫາທາງເພິ່ນກັນເລີຍເນາະ. ເພິ່ນຜູ້ກຳລັງຕື່ນຢູ່ ພີ່ນ້ອງເນາະ. ສະບາຍດີ. ສະບາຍດີ. ໂອ້ ນອນນີ້ບໍ່ແຕ່ລະມື້? ໂດຍ ນອນນີ້. ໂດຍ ໂດຍ ໂດຍ. ໂຕ ຂອງບ່າວຫຼ້າຊື້ມາໃຫ້ບໍ່ນີ້? ໂດຍ. ອໍ ເຄື່ອງຂອງຊອງໃຊ້ເນາະ. ໂດຍ. ພວກມາມ່າ ປາກະປ໋ອງ ພີ່ນ້ອງເອີຍ ໝາກພິກ. ໂດຍ. ໝາກພິກໝາກພາຍ ພີ່ນ້ອງເອີຍເນາະ. ເຮັດກິນຢູ່ນີ້ບໍ່? ແມ່ນ ໂດຍ. ອັນນີ້ເນາະ ຕຽມເຮັດກິນ. ເຮັດ ໜຶ້ງເຂົ້າບໍ່ນະ? ເຮັດຫຍັງ? ໂດຍ. ໜຶ້ງແລ້ວ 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 ພີ່ນ້ອງເນາະ. ຕົ້ມໄຂ່ ຕົ້ມໄຂ່ ລູກກິນ. ຖືວ່າທາງອັນບ່າວຫຼ້າໄດ້ຊື້ແລ້ວທີ່ດິນເນາະ. ໂດຍ. ຊື້ແລ້ວ ແຕ່ວ່າຍັງທັນໄດ້ແທກບໍ່? ຄືເຫັນໃນຄລິບວ່າທັນໄດ້ແທກ ຫຼືແທກແລ້ວແຫຼະ? ແທກແລ້ວ. ໂອ້ ແທກແລ້ວແລ້ວ. ໂດຍ. ຈ່າຍເງິນກັນແລ້ວແລ້ວ. ໂດຍ. ມີແຕ່ວ່າຍັງທັນໄດ້ເຮັດບົດບັນທຶກບໍ່? ຍັງ. ຍັງທັນໄດ້ເຮັດບົດບັນທຶກເນາະ. ແມ່ນ. ມື້ໜ້າອັນເຫັນໃນຄລິບວ່າ ຜູ້ໃຫຍ່ບ້ານເພິ່ນນະ ອັນນັ້ນ ໄປຫຍັງເກາະ ໄປແປ້ນຜູ້ແທນເນາະ ໄປປ່ອນບັດຜູ້ແທນ ພີ່ນ້ອງເອີຍ. ໂດຍ. ໄດ້ມ້າງອອກແລ້ວອັນນີ້ ໄມ້ຫຍັງເກາະ ໄມ້ສັງໄພເນາະ. ແມ່ນ. ໄມ້ສັງໄພອອກໄປແລ້ວ ພີ່ນ້ອງເອີຍເນາະ. ແຕ່ກໍຍັງເຫຼືອແຕ່ອັນນີ້ແຫຼະ ເລື່ອງໂຄງຫຼັງຄານີ້ແຫຼະ ພີ່ນ້ອງເນາະ. ໂດຍ. ມີແຕ່ແປ້ນຢ່າງດຽວບັດນີ້ເນາະ ມີແຕ່ແປ້ນ ຫາແປ້ນມາໃສ່ ພີ່ນ້ອງເອີຍ ຫາແປ້ນຫຍັງມາປູມາຖົມໃສ່ ພີ່ນ້ອງເນາະ. ແຕ່ວ່າໂຕເກົ່ານະມ້າງແລ້ວບໍ່? ມ້າງ ມ້າງ. ມ້າງແລ້ວຮຽບຮ້ອຍເນາະ. ເປັນໃດຄົນນ້ອຍ ເພິ່ນກິນເຂົ້າກິນນ້ຳແລ້ວ? ກິນແລ້ວ ມັນບໍ່ຢາກກິນປານໃດ ມັນຍັງເປັນໄຂ້. ເປັນໄຂ້ນະ? ໂດຍ. ອໍ ເປັນໄຂ້. ໂຮງໝໍຢູ່ແຖວນີ້ ຄລີນິກບໍ່ມີແລ້ວເນາະ ເຂົາບໍ່ຢູ່ຈຸດສຸມ. ບໍ່ມີ ຈຸດສຸມລົງໄປ. ໂອ້ ຢູ່ຈຸດສຸມພຸ້ນ ພີ່ນ້ອງເອີຍເນາະ. ມື້ເຊົ້າກໍໄປສັກຢາ. ເຊົ້ານີ້ກໍໄປສັກຢາ? ແມ່ນ. ໂອ້ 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 ອັນນີ້ໄປໂຮງຮຽນແລ້ວບໍ່? ມາທາງໂຮງຮຽນແລ້ວເນາະ. ໄປແລ້ວ. ມາຮຽບຮ້ອຍ ພີ່ນ້ອງເອີຍ. ແມ່ນ. ມີແຕ່ ປ.2 ເນາະ ໃນບ້ານນີ້ເນາະ. ປ.2. ບັດນີ້ໄປເຂົ້າຢູ່ໃສບັດນີ້ ປ.3? ປ.3. ແມ່ນ. ປ.3 ນີ້ແຫຼະ. ຊິໄປເຂົ້າຢູ່ໃສບັດນີ້? ຢູ່ຈຸດສຸມພຸ້ນແຫຼະເນາະ. ຢູ່ບ້ານເກົ່າມີ. ບ້ານເກົ່າ. ມັນມີທາງແວ່ເຂົ້າບໍ່? ແມ່ນ. ມີທາງແວ່ເຂົ້າ. ໄກບໍ່ທາງແວ່? ຍັງບໍ່ໄດ້ເຂົ້າຈັກເທື່ອ. ໄກ. ໄປພຸ້ນກໍໄກເຕີບ ພີ່ນ້ອງເນາະ. ເພິ່ນບໍ່ຢູ່ເນາະ. ແມ່ນ. ຢູ່ບໍ່ໄດ້. ໂດຍ. ເປັນໄຂ້ພຸ້ນ ພີ່ນ້ອງ ໜ້າດຳໜ້າແດງ. ໂອ້ ຄົນນ້ອຍເພິ່ນ ພີ່ນ້ອງເນາະ ຄົນນ້ອຍກໍຢູ່ບໍ່ເປັນສຸກແລ້ວ ພີ່ນ້ອງເອີຍ. ໂດຍ. ຈັ່ງໃດ ເມື່ອຍບໍ່? ຂຶ້ນໄປນັ່ງພຸ້ນໄດ້ບໍ່? ໄດ້. ໄປ ຂຶ້ນໄປນັ່ງພຸ້ນກ່ອນ ຢ້ານເມື່ອຍ ພີ່ນ້ອງ ເມື່ອຍຢືນເນາະ. ເອົາ ຂຶ້ນມານັ່ງ. ແດດສ່ອງ. ພຸ້ນ ໄປຢູ່ທາງພຸ້ນກໍໄດ້. ພີ່ນ້ອງ ໃນທີ່ສຸດກໍຂຶ້ນມາຮອດແລ້ວ. ໂອ້ ໝາກພິກທາງບ່າວຫຼ້າມາ. ໂດຍ. ໂອ້ ເຄື່ອງກິນຕ່າງໆ ພີ່ນ້ອງເນາະ. ໄປສັກຢາເຊົ້ານີ້ເນາະ. ແມ່ນ. ເບິດເທົ່າໃດໄປສັກຢາ? ໝົດ 100,000. ໂອ້ ໝົດ 100,000 ເນາະ. ກໍທາງລາວກໍຍັງຂາດເລື່ອງແອ້ມແປ້ນ ພີ່ນ້ອງເນາະ ແຕ່ກໍຍັງທັນໄດ້ຊື້ ພີ່ນ້ອງເນາະ ເລື່ອງໂກດອກໂກດັງນີ້ ແຕ່ກໍບໍ່ຮູ້ວ່າລາຄາເທົ່າໃດ ພີ່ນ້ອງເອີຍ. ຂາດກໍຍັງຫຼາຍຢ່າງຢູ່ ພີ່ນ້ອງເອີຍ. ທັງໂກດັງພ້ອມ ທັງໂຮງສີຫັ້ນແຫຼະ ວ່າຊັ້ນຊະ ໂຮງສີ ກໍບໍ່ຮູ້ວ່າເພິ່ນຢາກຂາຍເທົ່າໃດເນາະ. ເຈົ້າໄດ້ຖາມເພິ່ນແລ້ວບໍ່ ຫຼືວ່າຈັ່ງໃດ? ຖາມ. ລາວວ່າ 200,000 ໂອ້ ຈັກ 20,000 ກວ່າໆ ລາວວ່າ. ອໍ 20,000 ກວ່າໆ. 20,000 ພີ່ນ້ອງເນາະ. ເຂົາຍັງບໍ່ທັນໄປຕໍ່ນະ. ຍັງບໍ່ທັນຕໍ່. ໃຫ້ບ່າວນ້ອຍວ່ານັ້ນໄປຕໍ່ ແລ້ວບ່າວ ບ່າວຫຼ້າ ບ່າວພອນ ບ່າວຫຼ້າ ບ່າວພອນໄປຕໍ່ ເພິ່ນເນາະ ເພິ່ນກໍບໍ່ສະບາຍພີ່ນ້ອງ. ທາງອ້າຍເພິ່ນກໍ ເພິ່ນວ່າຊິຂາຍ 20,000 ປາຍໆ ພີ່ນ້ອງ ກໍລໍເບິ່ງ EP ຕໍ່ໄປພີ່ນ້ອງເນາະ. ກໍບໍ່ຮູ້ວ່າເພິ່ນຊິຂາຍເທົ່າໃດ. ຕອນນີ້ກໍຍັງລໍທີມງານມາຢູ່ພີ່ນ້ອງເອີຍ. ກ່ອນລໍທີມງານມາຮອດກະຊິໄດ້ມອບເງິນໃຫ້ເພິ່ນ ພໍໄດ້ໄປສັກຢາຄົນນ້ອຍເນາະ. ສັກຢາຄົນນ້ອຍພີ່ນ້ອງເອີຍ. ໂອເຄພີ່ນ້ອງ ບໍ່ວ່າຫຍັງ ບ່າວນ້ອຍກໍຊິມອບເງິນໃຫ້ເພິ່ນກັນເລີຍ. ອັນນີ້ກໍເປັນເງິນແມ່ໃຈດີທາງຝັ່ງໄທເດີ ຈຳນວນຢູ່ 500 ບາດ ຝາກມາໃຫ້ເຈົ້າ. ຜູກ ປ້າໂຕ ພີ່ນ້ອງ ຕົນນ້ຳລາຍຈົນເຫີຍເນາະ. ເອົາແພໄປເຊັດໃຫ້ເພິ່ນແດ່. ກາງຄືນ. ໂອ້ຍ ພີ່ນ້ອງເອີຍເນາະ ລູກລາວບໍ່ສະບາຍ. ເອົາ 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 ຄົນນ້ອຍ ໃຫ້ຄົນນ້ອຍ. ອວຍພອນອວຍໄຊໃຫ້ເພິ່ນແດ່. ຂອບບຸນຂອບຄຸນທາງອັນແມ່ໃຫຍ່ໃຈດີເພິ່ນແດ່ ທາງຝັ່ງໄທເດີ. ຂອບຄຸນ ຂອບຄຸນທາງແມ່ໃຈດີ ແມ່ຫຍັງ? ເພິ່ນບໍ່ອອກຊື່ລຽງນາມ ແມ່ໃຈດີກໍແລ້ວກັນ. ແມ່ໃຈດີກໍແລ້ວກັນ. ໃຫ້ຢູ່ດີມີແຮງເດີ ທີ່ທຽນເງິນໃຫ້ລ່ຳໃຫ້ລວຍ ໃຫ້ມີຄວາມສຸກຄວາມຈະເລີນເດີ. ແມ່ໃຫຍ່ໃຈດີເດີ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຖືກລາງວັນທີ 1 ເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເດີ ສາທຸ ຢູ່ດີມີແຮງ. ໂອເຄ. ບ່າວນ້ອຍຄືກັນ ໃຫ້ຢູ່ດີມີແຮງ ໂດຍ ໃຫ້ສຸຂະພາບຫາຍ ເປັນກະເພາະລະ ໃຫ້ຫາຍໄວໆເດີ ຢູ່ດີມີແຮງ ໃຫ້ແຂງແຮງກວ່ານີ້ເດີ ໃຫ້ລ່ຳໃຫ້ລວຍ ໂຊກໃຫ້ລາບ ສາທຸ ໃຫ້ເຊັ່ນກັນ. ສາທຸ ໂດຍ ໂດຍ ໂດຍ. ໃຫ້ຄົນນ້ອຍຫາຍໄວໆຄືກັນ ພີ່ນ້ອງເອີຍ ບ່າວນ້ອຍກໍໄດ້. ໂດຍ ສາທຸ. ໂອ້ ຕໍ່ຄູ່ມື້ນີ້ພີ່ນ້ອງເອີຍ ປັບອາກາດບໍ່ທັນເນາະ. ແມ່ນ ແບບຮ້ອນບາດດຽວພີ່ນ້ອງເອີຍ ຮ້ອນກໍໄດ້. ໂດຍ ຮ້ອນກໍຮ້ອນບາດດຽວ ໜາວກໍໜາວບາດດຽວ. ໂດຍ ຊິວ່າຈັ່ງໃດ. ໄປ ໄດ້ກິນຫຍັງມື້ນີ້ ແລງມື້ນີ້? ຕອນແລງກິນປາກະປ໋ອງ. ໂອ້ ກິນປາກະປ໋ອງບໍ່? ກັບໄຂ່ຕົ້ມ. ໂອ້ ປາກະປ໋ອງບ່າວຫຼ້າມາໃຫ້ເນາະ. ໂດຍ ກົບຂຽດກໍໄດ້ໄປເຍືອງຢູ່ບໍ່? ໄປເຍືອງກາງຄືນ. ລູກສອງ ມັນຮ້ອນເນາະ. ໂດຍ ໂອ້ ສອງຄົນນີ້ບໍ່ໄປເຍືອງ? ແມ່ນ. ເຈົ້ານີ້ເອົາຄົນນ້ອຍເນາະ? ເອົາຄົນນ້ອຍ. ໂອ້ ໄປກ້ານທາງໃດລູກຫຼ້າ? ພຸ້ນ ໜອງສະຢູ່ ອໍ ຕາມປ່າ ຕາມປ່າຕາມດົງພຸ້ນ. ໂດຍ ພີ່ນ້ອງເນາະ. ມັນຢູ່ປ່າຫຼືຢູ່ຫ້ວຍຢູ່ຮ່ອງຫຼືຈັ່ງໃດ? ມັນຢູ່ຕາມໜອງສະ. ອໍ ຕາມໜອງສະ. ແມ່ນ. ເອົາໄປໂຄມໄປກ້ານລະຈຸບຈັບເອົາເນາະ. ໂດຍ. ອໍ ພໍໄດ້ກິນພີ່ນ້ອງເອີຍເນາະ. ພໍໄດ້ບັນເທົາຊີວິດໄປນຳພີ່ນ້ອງເອີຍ. ແຕ່ກໍຍັງໄຄມັນນັ້ນແຫຼະ ມັນບໍ່ໜາວແລ້ວເນາະ. ກໍມັນໜາວມັນແອ້ມ ຍັງແອ້ມບໍ່ໄດ້ ໜາວ. ອັນນີ້ມັນແດດ ແດດແລ້ວບັດນີ້ ແບບມັນຮ້ອນ. ເອົາລົງ ມັນຮ້ອນ ກໍເລີຍບໍ່ໄດ້ແອ້ມເນາະ. ເອົາ ໄປຫາຢູ່ບ່ອນນັ້ນທີ່ວ່າມັນເຢັນໆກ່ອນໄປ. ໂດຍ ໂດຍ. ໂອເຄ ໂອເຄ ໄປພີ່ນ້ອງເອີຍ. ໂຕພີ້ ທາງນີ້ກໍເຢັນຄືກັນ ເປັນໂຮງສີເກົ່າພີ່ນ້ອງເນາະ. ແຕ່ຍັງລໍຖ້າທີມງານ ແລ້ວກໍລໍທາງພໍ່ບ້ານເນາະ ລໍທາງພໍ່ບ້ານມາ ໃຫ້ໄດ້ຈົດບົດບັນທຶກ ຕົກລົງປົງໃຈກັນພີ່ນ້ອງເອີຍ. ກະເປັນບັ້ນສຸດທ້າຍຂອງເອກະສານທີ່ດິນວ່າຊັ້ນຊະ ໂສນດທີ່ດິນ. ຮອດໃສເກາະ ຈັກແມັດເກາະ ຈັກແມັດເກາະ ຮອດໃສອັນນັ້ນດິນເຈົ້າ? ຕົ້ນບັກຫຸ່ງ. ໂອ້ ຕົ້ນບັກຫຸ່ງບໍ່? ໂດຍ. ໂອ້ ໄດ້ຫຼັກແດນແລ້ວເນາະ ແມ່ນບໍ່ນະ? ເດ້ ຊື້ແລ້ວຮຽບຮ້ອຍພີ່ນ້ອງ ແຕ່ວ່າຍັງທັນໄດ້ຈົດບົດບັນທຶກ ລໍຖ້າອັນນາຍບ້ານວ່າຊັ້ນຊະເນາະ. ມື້ນີ້ນາຍບ້ານໄປໃສມື້ນີ້? ນາຍບ້ານຢູ່ເຮືອນ ຈັກເຂົາໄປນຳຈັກວ່າ. ອໍ ກຳລັງໄປນຳເນາະ. ຕອນນີ້ກໍຍັງລໍຖ້າທີມງານມາພີ່ນ້ອງເອີຍ. ກໍຖືວ່າກວ້າງເຕີບ ເທົ່າໃດກໍ ອັນ 15 ບໍ່ ຫຼື 10 ເທົ່າໃດກໍເຈົ້າວ່າ? ອັນ ທັງຍາວທັງຂວາງນີ້ນະ ທັງກວ້າງທັງຂວາງ. ຂ້ອຍກໍລືມແລ້ວ ຈັກ ຄືວ່າ 15 ຄູນ 20 ບໍ່? 15. ອໍ 15 ຄູນ 21 ເນາະ. ເພິ່ນຕື່ມໃຫ້ແມັດໜຶ່ງ. ໂອເຄ ໂອເຄ. ຕົ້ນໝາກພ້າວນີ້ເປັນຂອງໃຜ? ຂອງເຂົາ. ມ້າງອອກ ມ້າງອອກເນາະ. ກົ້ນຊິອອກຊິໄດ້ບໍ່ນີ້? ຊື້ຕົ້ນໝາກພ້າວເລີຍເປັນໄດ້. ຊື້ເອົາໝົດເລີຍ ໃຫ້ມັນຖືກ. ຊື້ຕົ້ນໝາກພ້າວລາວພໍໄດ້ປູກໃຫ້ລູກໃຫ້ຫຼານກິນເນາະ. ກໍດີຢູ່ຢ່າງໜຶ່ງເດ້. ຕົ້ນບັກຫຸ່ງເດ້ບາດນີ້. ຖາມລາວວ່າ ຂາຍໝົດ ຂາຍເບິດເລີຍ. ຍັງບໍ່ໄດ້ຖາມເລີຍຕອນນີ້. ແຕ່ ຜິດກັນຕອນແກ່ ບໍ່ໄດ້ເດ້ ຕ້ອງຂາດ. ຖ້າວ່າລາວຊິເອົາກໍໃຫ້ລາວ ຖ້າວ່າລາວຊິມອບໃຫ້ເຈົ້າກໍເປັນຂອງເຈົ້າ. ມັນຕ້ອງເວົ້າຂາດກັນເນາະ. ຂ້ອຍເວລາມັນຕົ້ນມັນໃຫຍ່ມັນຊິລຳບາກ ແບບວ່າບາງທີຊິຕັດ ຊິປູກເຮືອນປູກອີ່ຫຍັງໃຫ້ລູກ ແບບນັ້ນນະ. ມັນຕ້ອງເວົ້າກັນຕອນນີ້ໂລດໄດ໋. ແມ່ນ ເວົ້າກັນຕອນນີ້. ໂອເຄ ດຽວບໍ່ຍາກດອກ ດຽວຊິເວົ້າລອງເບິ່ງ ໃຫ້ເພິ່ນຕັດໃຈກັນເລີຍພີ່ນ້ອງເອີຍ ຕົກລົງປົງໃຈກັນ ເຂົາວ່າໃຫ້ເພິ່ນກົ້ນອອກໄປເລີຍກໍໄດ້ ຖ້າວ່າເພິ່ນຢາກໄດ້ຫັ້ນນະ. ຖ້າວ່າເພິ່ນຊິມອບໃຫ້ກໍແລ້ວແຕ່ເພິ່ນ ຖ້າວ່າເພິ່ນຢາກໃຫ້ຊື້ກໍຊິຊື້ໃຫ້ຫັ້ນນະ ປະມານນີ້ ປະມານນັ້ນ. ແຕ່ເຂົາຍັງ ເຈົ້າຂອງກໍຍັງລຳບາກຄືເກົ່າ ສ່ຳລູກສ່ຳເຕົ້າເຂົາ. ເຂົາຊິກິນບັດລູກ ອີກ 5-6 ປີ 6 ປີກໍໄດ້ກິນແລ້ວ ຄຳຄົວລະດີໆເດ້ ໝາກພ້າວນີ້ 5-6 ປີ ສູງສຸດເດ້ 6 ປີ ບາງຄົນນີ້ 4 ປີກໍໄດ້ກິນ ເຂົາບົວລະບັດເປັນ ເຂົາ ໃສ່ຝຸ່ນ ໃສ່ຝຸ່ນໃສ່ປຸຍ ມັນກໍງາມ ໃສ່ມັນງາມ ຮັກສາມັນ ອັນນີ້ບໍ່ໄດ້ຮັກສາເດ້. ນີ້ແຫຼະ ຝຸ່ນກໍໄດ້ຂີ້ແກບຈູດ ແລ້ວກໍໄປໃສ່ ບໍ່ໃສ່ຕອນດິບມັນຕາຍ. ຕ້ອງຈູດໃຫ້ເປັນຝຸ່ນ ມັນມີສານອີ່ຫຍັງກໍເພິ່ນເວົ້າບໍ່ຈັກຄືກັນ ຂີ້ແກບໃສ່ຕອນດິບນີ້ມັນຢາກຕາຍ. ຕ້ອງເຜົາ. ໂອ້ ຫຼາຍເດ້ ຂີ້ແກບນີ້ຍັງຫຼັກເລິກຢູ່ເລີຍ. ແຕ່ກ່ອນເປັນມຸງ ຕົວສີຂາວ ຄົນຫຼາຍຕອນໄປຊື້ນະ. ແຕ່ວ່າເປັນຫຍັງບັດນີ້ຄືໂຮງສີ ລາວໝົດແລ້ວ ລາວເຈັບໂຊ. ໂອ້ ກໍເລີຍຂາຍໂຮງສີ. ແມ່ນ ຂາຍໝົດ. ບໍ່ຕິເພິ່ນ ເພິ່ນໂຊ ເພິ່ນເຈັບເພິ່ນໂຊ. ໃຜຄືກັນ ເພື່ອນຕົວນັ້ນກໍຂາຍແລ້ວ. ໂອ້ ຕົວນັ້ນບໍ່? ຂາຍພີ່ນ້ອງ ເຈັບລາວໂຊ ບໍ່ຮູ້ວ່າເພິ່ນເປັນໂລກຫຍັງ. ຈຳເປັນລາວກໍໄດ້. ແມ່ນ ຈຳເປັນ. ໃຜກໍຄືກັນພີ່ນ້ອງເອີຍ ໂລກໄພໄຂ້ເຈັບນີ້ຍາກແຮງ. ແມ່ນໆ ຄືຂ້ອຍຄືກັນ ອຸກໃຈຫຍັງວະ ອຸກໃຈ ເປັນໂລກນັ້ນໂລກນີ້ແຫຼະ ອຸກໃຈໂລດ. ອຸກໃຈ ເງິນຄຳກໍ ໂອ້ ໝົກໃສ່ແຕ່ໂລກພະຍາດເບິດ. ແມ່ນ ຈັກຊິວ່າຈັ່ງໃດ. ແມ່ນແລ້ວເນາະ. ນີ້ແຫຼະ ຄືຢາກຝາກໃຫ້ເຈົ້າໄດ້ຍິນຄືກັນ ຂ້ອຍກໍໄດ້ ຢ່າບໍ່ສະອອນກໍໄດ້ ຄົນລ່ຳຄົນລວຍ ສະອອນຄົນຮ່າງ ອັນນ່າ ຄົນຮ່າງກາຍດີເດີ. ແມ່ນ ມີເຂົ້າມີນ້ຳນີ້ແຫຼະ ກິນແຫຼະ ໂອເຄລະ. ໂອ້ ມີ ອຸກໃຈ ທຸກນີ້ຍັງເປັນສຳລອງໄດ໋ ທຸກ ແມ່ນໆ ຍັງເປັນສຳລອງ. ເຈັບເຂົ້າໄປນີ້ແຮງອຸກກວ່າຕົວນັ້ນໄດ໋. ອຸກເດີ. ຖືວ່າຝາກເປັນກຳລັງໃຈໃຫ້ເບິດສູ່ຜູ້ສູ່ຄົນ. ມີເທົ່າໃດກໍເບິດນີ້. ແມ່ນ ອັນນີ້ກໍໝົດຫຼາຍແລ້ວນີ້ ເຂົາໝົດຫຼາຍແລ້ວນີ້ເນາະ ເພິ່ນ. ຂ້ອຍຄູ່ມື້ນີ້ຂ້ອຍສະອອນຄົນນັ້ນຮ່າງກາຍດີ ຂ້ອຍບໍ່ໄດ້ສະອອນໃຜຄູ່ມື້ນີ້ ຮ່າງກາຍດີລະດີ. ກັບເຈັບອ່ອນໆແອດໆແລ້ວ ໂອ້ ຍອມແລ້ວຕົວນີ້. ຜູ້ໜ້າຈະແດງ. ມັນເປັນໄຂ້. ເພິ່ນບໍ່ໄດ້ເອົາຢາມາໃຫ້ກິນບໍ່? ບໍ່ ລາວສີດແຕ່ຢາ ລາວບໍ່ໃຫ້ກິນຢາເປັນນ້ຳ. ຢາເປັນນ້ຳ ແລ້ວມັນໄອ. ໂອ້ ວ່າລະໄອ. ເອົາຢາຢ່າງດຽວ. ນະ ມື້ອື່ນກໍໄປອີກແຕ່ເຊົ້າ. ໂອ້ ໄປແຕ່ເຊົ້າ ໄປອີກ. ເພິ່ນຢູ່ບໍ່ມ່ວນເນາະ. ເພິ່ນຢູ່ບໍ່ມ່ວນ ເພິ່ນນອນກໍບໍ່ໄດ້ເນາະ. ນອນກໍບໍ່ໄດ້ ກາງຄືນກໍຊິໄຫ້ແລ້ວຕອນນີ້. ໂອ້ ເພິ່ນຢູ່ແບບໃດ ເພິ່ນຢູ່ມ່ວນ ໃຫ້ເພິ່ນໄປຢູ່ບ່ອນໃໝ່ດູ ຢູ່ແບບໃດໄດ້ ເພິ່ນຢູ່ແບບໃດໄດ້ ອູ້ບໍ່ ຫຼືຈັ່ງໃດ? ອັນນີ້ບໍ່? ມັນຢູ່ອູ້ ແຕ່ອັນນີ້ມັນບໍ່ຢາກນອນແລ້ວ. ບໍ່ຢາກນອນແລ້ວ ມີແຕ່ອຸ້ມຢ່າງດຽວບັດນີ້ເນາະ. ແມ່ນ ມີແຕ່ອຸ້ມໃສ່ແພເອົາບັດນີ້ ເອົາ ອຸ້ມເລາະໃຫ້ເພິ່ນເຢັນ ບ່ອນໃດເຢັນໆ ອຸ້ມ ອຸ້ມໄປ. ກໍພຸ້ນແຫຼະພີ່ນ້ອງເອີຍ ຖ້າທາງທີມງານມາກ່ອນ ຕອນນີ້ກໍໃຫ້ທາງເອື້ອຍເພິ່ນພາຄົນນ້ອຍເລາະໄປກ່ອນ ໃຫ້ບ່ອນເຢັນໆ ບ່ອນໃດເຢັນໆ ພາໄປໂລດ ບ່ອນເພິ່ນສະບາຍ ພາເພິ່ນໄປເລາະຫຼິ້ນໂລດເດີ. ໂອ້ ຕອນນີ້ໄດ້ຝັງແລ້ວພີ່ນ້ອງເນາະ ໄດ້ຝັງຫົວ. ເພິ່ນຝັງແລ້ວຮຽບຮ້ອຍເນາະ ໜຶ່ງພຽກແລ້ວພີ່ນ້ອງເອີຍ ໜຶ່ງພຽກແລ້ວ. ເອົ້າເນາະພີ່ນ້ອງ ຖືວ່າຕອນນີ້ກໍທາງບ່າວນ້ອຍກໍລໍຖ້າທາງທີມງານ ແລະ ທາງນາຍບ້ານເພິ່ນຢູ່ພີ່ນ້ອງເນາະ. ຖ້າວ່າທາງນາຍບ້ານເພິ່ນບໍ່ໄດ້ມາມື້ນີ້ກໍເປັນມື້ໜ້າພີ່ນ້ອງເນາະ. ມື້ນີ້ກໍຄືທາງແມ່ໃຈດີເພິ່ນກໍຝາກເງິນມາໃຫ້ທາງບ່າວນ້ອຍນີ້ ມາມອບໃຫ້ທາງອັນເອື້ອຍບົວສີເພິ່ນ ພໍໄດ້ຊື້ຫອກຊື້ຢາພີ່ນ້ອງເນາະ ເພາະວ່າຄົນນ້ອຍເພິ່ນກໍໄຂ້. ກໍເລື່ອງໂກດອກໂກດັງ ເລື່ອງໂຮງສີກໍພຸ້ນແຫຼະ ເປັນ EP ຕໍ່ໄປພີ່ນ້ອງເນາະ. ຖືວ່າດິນດອນຕອນຫຍ້າກໍຊື້ເປັນທີ່ຮຽບຮ້ອຍພີ່ນ້ອງເອີຍ. ຍັງແຕ່ໂກດັງຖ້າໄດ້ຊື້ເນາະ ດຽວປຶກສາຫາລືກັນອີກເທື່ອໜຶ່ງວ່າຊັ້ນຊະພີ່ນ້ອງເອີຍ. ວ່າຈະເຮັດຈັ່ງໃດ. ຈັ່ງໃດກໍຂອບບຸນຂອບຄຸນເດີທາງແມ່ເພິ່ນເນາະ ພໍໄດ້ເອື້ອເຟື້ອເຜື່ອແຜ່ຢື້ຊີວິດທາງຄົນນ້ອຍເພິ່ນໄປອີກພີ່ນ້ອງເນາະ ພໍໄດ້ຈ່າຍຄ່າຢາ ກໍຖືວ່າມອບໂອກາດໃຫ້ເພິ່ນອີກຄັ້ງໜຶ່ງເນາະ ທາງຄົນນ້ອຍເພິ່ນ. ກະຢູ່ໃນບ້ານນີ້ກໍມີແຄ່ ປ.2 ເນາະພີ່ນ້ອງ. ດຽວບັດບ່າວນ້ອຍມີໂອກາດ ພີ່ນ້ອງກໍຊິເຂົ້າໄປເບິ່ງອັນນັ້ນ ເບິ່ງອັນໂຮງຮຽນວ່າຊັ້ນຊະເນາະ. ເບິ່ງໂຮງຮຽນວ່າ ອັນໂຮງຮຽນນັ້ນເປັນຈັ່ງໃດພີ່ນ້ອງເອີຍເນາະ. ກໍຖືວ່າ ໂທ້ ພີ່ນ້ອງເນາະ ມື້ນີ້ອາກາດກໍຮ້ອນ ຕອນນັ້ນແລງໆນີ້ກໍເຢັນແດ່ພີ່ນ້ອງເອີຍເນາະ. ດຽວກໍຊິໄປຖ່າຍທຳອັນເບິ່ງໂຮງຮຽນ EP ຕໍ່ໄປພີ່ນ້ອງເນາະ. ກໍທີມງານກໍຍັງບໍ່ເຂົ້າມາພີ່ນ້ອງເນາະ ຍັງລໍຖ້າຢູ່. ໂອເຄຊະເນາະພີ່ນ້ອງເນາະ ກໍພົບເຈີກັນ EP ຕໍ່ໄປ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.